ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ສະບາຍດີພີ່ນ້ອງທາງຝັ່ງລາວ ແລ້ວກະສະບາຍດີພີ່ນ້ອງທາງຝັ່ງໄທຄືເກົ່າເນາະພີ່ນ້ອງເນາະ. ມື້ນີ້ວ່າກະຊິມາເວົ້າເລື່ອງລາວ ແຮງງານລາວໃນໄທເຊັ່ນເກົ່າເນາະ ທີ່ຫຼາຍຄົນໄດ້ໄປ ເຂົ້າມາຕໍ່ບັດ ໄປຕໍ່ຢູ່ທີ່ດ່ານ ສປປ ລາວນະພີ່ນ້ອງ. ແລ້ວກະມັນມີຄົນທີ່ເຂົາໄດ້ໄປໂພສລົງໃນໂຊຊຽວນີ້ຫຼາຍແຮງພີ່ນ້ອງ ໃນຕິກຕັອກ ໃນແພລດຟອມອື່ນໆນະ ທີ່ເຂົາໄດ້ໂພສລົງເນາະ. ມັນກະເຮັດໃຫ້ເກີດຄວາມສົນໃຈລະຫວ່າງແຮງງານລາວດ້ວຍກັນພີ່ນ້ອງ ທີ່ເຂົາໄດ້ປິດດ່ານນະພີ່ນ້ອງ ປິດດ່ານສະແກ້ວເນາະ ປິດດ່ານສະແກ້ວ. ບາດນີ້ພີ່ນ້ອງແຮງງານລາວເຮົາສ່ວນຫຼາຍແຕ່ກ່ອນຫັ້ນແມ່ນໄປຕໍ່ບັດຢູ່ສະແກ້ວເນາະ ທີ່ເປັນນັກທ່ອງທ່ຽວ ຫຼືວ່າພວກທີ່ເຂົາເຮັດງານອີ່ຫຍັງກໍແລ້ວແຕ່ນະ ສ່ວນຫຼາຍເຂົາຈະໄປຢູ່ທີ່ສະແກ້ວເນາະ ພວກທີ່ຖືພາສປອດ. ສຳລັບພວກທີ່ຖື MOU ມັນກະບໍ່ໄດ້ໄປດ່ານສະແກ້ວເນາະ ແຕ່ວ່າກໍຍັງເປັນຈຳນວນຫຼວງຫຼາຍພາຍມາກ. ສຳລັບຄົນແຮງງານເນາະ ທີ່ເຂົາໄປຕໍ່ຢູ່ທີ່ໜອງຄາຍ ແລ້ວກໍມຸກດາຫານ ບາງຄົນກະຈ່າຍລາຄາແຕກຕ່າງກັນພີ່ນ້ອງ ລວມທັງໄປກັບຫັ້ນແຫຼະ ທີ່ເຂົາລາຄາແບບວ່າ ບາງຄົນກະຖືກຢູ່ປະມານ 1,500 ເນາະ ບາງຄົນ 1,500 ນີ້ ຕາມມາວິດເລົ່າໜ້າຈະແມ່ນມຸກດາຫານເນາະ ຕາມທີ່ເດົາເບິ່ງຫັ້ນນະ ແຕ່ວ່າ 1,600 1,700 ກໍບໍ່ແນ່ໃຈກັນວ່າເປັນດ່ານໃດ ຫຼືວ່າເຂົາເອົາຕາມໄລຍະທາງມັນໄກ ມັນໄກບໍ່ ລະຫວ່າງມຸກດາຫານກັບຊາຍແດນໜອງຄາຍ ໜອງຄາຍເນາະ ແມ່ນແລ້ວ ໜອງຄາຍເປັນຊາຍແດນແຫ່ງທີໜຶ່ງ ຕົວຂ້າມໃສ່ວຽງຈັນພີ່ນ້ອງ ໜອງຄາຍເນາະ ແລ້ວກໍມຸກດາຫານ ມັນມີຫຼາຍລາຄາ ພີ່ນ້ອງເຮົາກໍສັບສົນ ບໍ່ຮູ້ວ່າຊິເປັນລາຄາເທົ່າໃດກັນແນ່ນະເນາະ ພີ່ນ້ອງລາວເຮົາກໍບໍ່ຮູ້ວ່າລາຄາເທົ່າໃດ ຫຼາຍຄົນກໍເວົ້າແຕກຕ່າງກັນໄປ ອາດຈະແມ່ນແຕ່ບໍລິສັດກໍຊິແຕກຕ່າງກັນນະ ແຕ່ບໍລິສັດນະເນາະ. ແຕ່ວ່າກໍບໍ່ຮູ້ ເພາະວ່າບໍ່ເຄີຍໄປ ເຄີຍໄປຄັ້ງໜຶ່ງໃນເມື່ອກ່ອນທີ່ວ່າໄປຮັບເອົາ MOU ເນາະ ໄປຄັ້ງໜຶ່ງທີ່ຊາຍແດນໜອງຄາຍເນາະ ຕມ ໜອງຄາຍ ຂ້າມໄປຍັງຝັ່ງລາວ ໄປຄັ້ງໜຶ່ງ ແຕ່ວ່າເຫັນພີ່ນ້ອງເຮົາໂພສລົງຫຼາຍ ເປັນຄົນໄປນີ້ ວັນໜຶ່ງ 1,000 ກວ່າຄົນ ແອອັດຂະໜາດ ກໍຄືເດີນທາງກໍຄື 24 ຊົ່ວໂມງເລີຍພີ່ນ້ອງ ເດີນທາງໄປກັບກໍຄື 24 ຊົ່ວໂມງເນາະ ບາງຄົນກໍຊິ 23 ຊົ່ວໂມງ. ສ່ວນຫຼາຍນີ້ພີ່ນ້ອງເຮົາໄປແມ່ນ 24 ຊົ່ວໂມງ ກໍຄືວ່າໜັກ ແຕ່ວ່າພີ່ນ້ອງແຮງງານເຮົາ ລາວເຮົາກໍເຮັດຕາມຂັ້ນຕອນເຂົາເຈົ້າຫັ້ນແຫຼະ ເຮົາຊິໄປຕໍ່ຢູ່ທີ່ໄກໆຄືແຕ່ກ່ອນມັນກໍບໍ່ໄດ້ ເພາະວ່າເຂົາບໍ່ໃຫ້ຕໍ່ເນາະ ເຂົາໃຫ້ໄປຕໍ່ຢູ່ທີ່ຝັ່ງລາວເຮົາ ເຮົາກໍຈຳເປັນທີ່ໄດ້ໄປຕໍ່ເນາະ. ກະໃຜຊິເຮັດງານ ແລ້ວກະເຄີຍໄປຄາວດຽວກໍມາເນາະ ກະໃຜໄປກະບອກຫົວໜ້າ ບອກຫົວໜ້າ ກໍບອກເຖົ້າແກ່ເຮົາວ່າເຮົາໄປ ມັນໃຊ້ເວລາ 24 ຊົ່ວໂມງ ກໍຄືເບິດໄປມື້ໜຶ່ງເນາະ. ປົກກະຕິເຮົາເດີນທາງ 12 ຊົ່ວໂມງ 8 ຊົ່ວໂມງ ເຮົາເດີນທາງນະ ບາງທີມັນກະໃຊ້ເວລາຫຼາຍສົມຄວນ ເຮົາກໍບອກຫົວໜ້າ ບອກເຖົ້າແກ່ ຫຼືວ່າບາງຄົນກໍຊິອາດຂຽນໃບລາພັກໄປລາຍງານໂຕ ຫຼືວ່າໄປຈ້ຳພາສປອດເນາະ. ກໍຍັງມີຫຼາຍໆຄົນນະ ແຮງງານລາວທີ່ເຮັດບັດສະປອດມາທຳງານເນາະ. ກໍຝາກເຖິງພີ່ນ້ອງແຮງງານລາວເຮົາເນາະ ຫຼາຍໆຄົນທີ່ຖືພາສປອດທ່ອງທ່ຽວ ແລ້ວກໍມາດີເຮັດງານເນາະພີ່ນ້ອງເນາະ. ສຳລັບຜູ້ໃດເຮັດຢູ່ກໍຟ້າວເຮັດບັດ MOU ຫຼືວ່າບັດແຮງງານ ເພື່ອໃຫ້ຖືກຕ້ອງຕາມກົດໝາຍຂອງແຮງງານ ກົມແຮງງານໄທເນາະ ຖືກຕ້ອງຕາມກົດໝາຍຂອງເຂົາເຈົ້າຫັ້ນນະ. ຖ້າວ່າຖ້າຖືກຈັບມາ ຈັບກຸມມາ ມັນຊິເດືອດຮ້ອນຄົນທາງບ້ານ ແລ້ວກະລວມທັງເຮົາແດ່ ແລ້ວກະລວມທັງນາຍຈ້າງແດ່ ມັນກະຊິມີຜົນກະທົບໄປຫຼາຍ ເປັນວົງກວ້າງຫຼາຍຄົນນະພີ່ນ້ອງ. ກໍຝາກພີ່ນ້ອງເຮົາເນາະ ສຳລັບທ່ານໃດເຮັດຖືພາສປອດທຳງານ ກໍຟ້າວເຮັດ MOU ເພາະວ່າເຂົາເປີດໃຫ້ລົງທະບຽນຕະຫຼອດເນາະ ເປີດໃຫ້ເຮັດບັດ MOU ຕະຫຼອດຊ່ວງນີ້. ບໍລິສັດທີ່ເຂົາເຮັດກໍຫຼວງຫຼາຍພາຍມາກ ແລ້ວກໍມີຫຼາຍຄົນໄດ້ຖືກຕົ້ມເນາະ ຖືກເຮັດບັດ MOU ລາຄາ 17,000 18,000 20,000 ກໍມີເນາະ. ເນາະ ບໍ່ຮູ້ວ່າເຂົາໄປເຊື່ອແບບໃດ. ອັນນັ້ນກໍຈະເປັນນາຍໜ້າຮັບອີກທີໜຶ່ງໄປ ແລ້ວກໍໄປສົ່ງໃຫ້ກຸ່ມບໍລິສັດເນາະ. ແຕ່ຖ້າຫຼາຍຄົນເຮັດ ກໍຄືກຸ່ມບໍລິສັດເຂົາເຮັດ ທີ່ເຂົາລົງຕິກຕັອກຫຼາຍໆຄົນນະ ຫຼາຍບໍລິສັດ ເຂົາເຮັດມີແຕ່ 10,000 11,000 12,000 ເນາະ ທີ່ເຂົາເຮັດ. ກໍຟ້າວເຮັດພີ່ນ້ອງ ເພື່ອມັນຖືກຕ້ອງຕາມກົດໝາຍໄທເນາະ. ຖ້າຖືກຈັບມາ ຈັບໄດ້ໄງ ຈັບໄດ້ ຫຼືວ່າຕຳຫຼວດເຂົາເຂົ້າໄປກວດສອບເນາະ ເຮົາຖືວີຊາຜິດປະເພດເດ້ພີ່ນ້ອງ ຜິດກົດໝາຍໄທເດ້. ແຕ່ເຂົາຈັບນີ້ ຖືກແບລັກລິສ ບໍ່ໃຫ້ເຂົ້າປະເທດໄທເດ້ ຫຼາຍປີເດ້ພີ່ນ້ອງ ມັນຈະເສຍເວລາເຮົາ. ກໍຝາກໃຫ້ພີ່ນ້ອງເຮົາຟ້າວໄປເຮັດ MOU ເນາະ. ແຕ່ວ່າໃຜມາທ່ຽວກໍບໍ່ໄດ້ວ່າກັນເນາະພີ່ນ້ອງ ແຕ່ວ່າບ່າວຄິດວ່າຄັນມາທ່ຽວມັນຊິບໍ່ຫຼາຍປານນີ້ ແຮງງານລາວເຮົາຫຼາຍຄົນ ເປັນຫຼາຍພັນຄົນນະຕໍ່ມື້ ທີ່ເຂົາໄປຕໍ່ພາສປອດນະພີ່ນ້ອງ. ມາ ບ່າວວິດກໍສົງໄສກັນວ່າເຂົາຖືພາສປອດເຮັດງານບໍ່ ອີ່ຫຍັງບໍ່ ແຕ່ວ່າກໍມີພີ່ນ້ອງ ວ່າບໍ່ແມ່ນວ່າບໍ່ມີເນາະ. ສຳລັບຄົນທີ່ຢູ່ລອດກໍໂຊກດີໄປນະ ໃຜທີ່ຢູ່ບໍ່ລອດກໍຖືກເຂົາຈັບກຸມ ຕາມທີ່ອອກຂ່າວຫຼາຍໆຂ່າວນະພີ່ນ້ອງເນາະ. ບັດນີ້ກໍເຮັດໃຫ້ແຮງງານລາວເຮົານີ້ກໍບໍ່ມີສິດເລືອກແຫຼະ ທີ່ຈະໄປຕໍ່ບັດ ບໍ່ວ່າຈະເປັນໄປຕໍ່ບ່ອນບ່ອນນີ້ນະ ກໍບໍ່ມີສິດເລືອກ ເພາະຫຼາຍຄົນກໍໄປມີປະສົບການໄປຕໍ່ມາ ແລ້ວກໍມາໂພສ ແລ້ວກໍມາເລົ່າຄວາມຮູ້ສຶກ ເລົ່າປະສົບການທີ່ໄປຕໍ່ຊາຍແດນລາວຄັ້ງແລກເນາະ. ຫຼາຍຄົນກໍຈົ່ມວ່າເມື່ອຍເນາະ ວ່າເມື່ອຍ ເພາະເດີນທາງໄກ ກໍຊິຄືກັນ ເຮົາ ຄືເຮົາກັບບ້ານນີ້ພີ່ນ້ອງ ເດີນທາງກັບບ້ານຄືກັນ ກໍເມື່ອຍຢູ່ ແຕ່ວ່າກໍເຮັດໄປເພື່ອຖືກຕ້ອງຕາມກົດໝາຍຂອງປະເທດໄທເນາະ. ຄລິບນີ້ກໍຝາກເຖິງພີ່ນ້ອງແຮງງານລາວເຮົາຫຼາຍໆຄົນເນາະ ມາຢູ່ໃຫ້ເຄົາລົບກົດໝາຍໄທ ໃຫ້ຖືກຕ້ອງຕາມກົດໝາຍໄທ. ຫຼັກໆເລີຍກໍຄືໃຫ້ເຮັດບັດໄປມາຖືກຕ້ອງຕາມກົດໝາຍຂອງປະເທດໄທ ເພື່ອຄວາມສະດວກໃນການໃຊ້ຊີວິດຂອງເຮົາເນາະ ເພື່ອຫາເງິນຫາຄຳສົ່ງລ້ຽງດູຄອບຄົວ. ບໍ່ແມ່ນວ່າຊິມາ ແລ້ວກໍຊິມາສ້າງບັນຫາ ຖ້າມັນເກີດບັນຫາມາ ຄືຄົນຂະເໝນເນາະ ລ່າສຸດທີ່ເຂົາປິດຊາຍແດນ ແລ້ວກໍໄປໂຕ້ວ່າເຈົ້າໜ້າທີ່ທາງ ຕມ ໄທ ທີ່ດ່ານອີ່ຫຍັງທີ່ອອກຂ່າວ ອັນນີ້ອາດຈະບໍ່ເປັນການດີພີ່ນ້ອງ ຖ້າເຮົາເຮັດແບບນັ້ນນະ. ສະນັ້ນແລ້ວ ເຮົາມາໃຫ້ຖືກຕ້ອງຕາມກົດໝາຍດີກວ່າເນາະ ມັນຈະມີຄວາມປອດໄພທັງສອງຢ່າງ ທັງສອງດ້ານ ທັງເຂົາ ແລ້ວກໍພົນລະເມືອງຂອງປະເທດໄທນຳ ພີ່ນ້ອງປະຊາຊົນຄົນໄທເນາະ ແລ້ວກໍເຮົາເອງ ມັນມີຫຼັກຖານຢືນຢັນຕົວຕົນຫຍັງຄັກແນ່ ແລ້ວກໍໃຫ້ພີ່ນ້ອງເຮົານີ້ມີສະຕິໃນການທີ່ຈະໄປຕໍ່ບັດຕໍ່ເບີ ເຮັດບັດເຮັດເບີ ບໍ່ໃຫ້ຫຼົງກົນມິດສາຊີບເນາະ. ອັນນີ້ກໍຝາກໄວ້ພີ່ນ້ອງ ທີ່ສຳຄັນໃຫ້ເຮັດໃຫ້ມັນຖືກຕ້ອງຕາມກົດໝາຍຂອງປະເທດໄທ ແລະ ເຮົາຈະຢູ່ຢ່າງມີຄວາມສຸກ ເພາະວ່າພີ່ນ້ອງໄທເພິ່ນໃຈດີ ຍິນດີຕ້ອນຮັບພີ່ນ້ອງຊາວລາວທຸກຄົນເນາະພີ່ນ້ອງ. ຄລິບນີ້ກໍຝາກພີ່ນ້ອງກົດໄລກົດແຊກົດຕິດຕາມບ່າວວິດເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ໃຜຢາກສະໜັບສະໜູນ ຫຼືວ່າຢາກສະໝັກ ກົດສະໝັກສະມາຊິກກໍໄດ້ພີ່ນ້ອງ ເພື່ອມີກຳລັງໃຈໃນການເຮັດຄລິບຕໍ່ໄປພີ່ນ້ອງ. ພົບກັນຄລິບໜ້າພີ່ນ້ອງ ສະບາຍດີ.